ນີ້ ອັນນີ້ກໍເປັນຕົ້ນໝາກກອກເນາະ ໜ້າຈະເປັນໝາກກອກແຫຼະເນາະທຸກຄົນ. ນີ້ເປັນໝາກຫຼາຍໆ. ດຽວສາວນ້ຳຫວານຊິພາເລາະເບິ່ງ. ບັນຍາກາດດີໆ ແຕ່ວ່າເທາະກາງເວັນກໍຮ້ອນນະນະ ຮ້ອນແຮງໆເດ້ທຸກຄົນ. ພຸ້ນນະ ເພິ່ນປູກຕາມແຄມຮົ້ວ ເພິ່ນກໍມີແຕ່ແນວກິນໝົດ. ຂະໜາດຕົ້ນອັນນີ້ນະ ກິນໄດ້ເນາະທຸກຄົນ ຕົ້ນທີ່ເປັນໜາມນີ້ກໍກິນໄດ້ຄືກັນ. ຕົ້ນສູງໆນີ້ ກິນກັບລາບກັບປົ່ນ ແລ້ວແຕ່ໃຜມັກເນາະ. ພຸ້ນນະ ໜໍ່ໄມ້ໜໍ່ຕອກເພິ່ນມີໝົດ. ລ້ຽງເປັດລ້ຽງໄກ່ແບບສະບາຍໆເລີຍ. ດິນເພິ່ນກວ້າງໆ. ຊິພາມາເບິ່ງ ຕົ້ນອັນນີ້ກໍກິນໄດ້ຄືກັນ ຕົ້ນຕິວເນາະ ຜັກຕິວອັນນີ້. ພຸ້ນ ຢູ່ພຸ້ນກໍມີ ເພິ່ນກໍລ້ຽງປາຢູ່ເດີ. ດຽວຊິຍ່າງມາເບິ່ງ. ເພິ່ນກໍເຮັດຮົ້ວອ້ອມໄວ້ເນາະ ປູກຕົ້ນມ່ວງ. ເພາະວ່າສາວນ້ຳຫວານກໍມານະ ມາເຮັດຝາເພດານຄືເກົ່າເນາະທຸກຄົນ. ເບິ່ງເຮືອນເພິ່ນຫຼັງບັກໃຫຍ່ນະ ພຸ້ນນະ ຫຼັງບັກໃຫຍ່ໜຶ່ງເລີຍເນາະທຸກຄົນ. ໝາເຫົ່າ. ພາເບິ່ງໜ້າບ້ານ ໜ້າຈະຍາມໝາກກອກມັນຫຼາຍໆ. ອັນນີ້ເປັນໜ້າບ້ານເພິ່ນ. ໜ້າບ້ານກໍມີໜອງປາ. ເພິ່ນມັກປູກ ມີໝົດຂອງກິນເນາະ. ພໍ